ວັນທີ 20 ພະຈິກ 2025 ຜ່ານມານີ້, ກອງບັນຊາການ ປກສ ເມືອງຊຳເໜືອ ແຂວງຫົວພັນ ໄດ້ຈັດພິທີປະກາດກົງຈັກການຈັດຕັ້ງຂັ້ນກະຊວງຄຸ້ມຄອງຂຶ້ນ ທີ່ສະໂມສອນກອງບັນຊາການ ປກສ ເມືອງຊຳເໜືອ ໂດຍໃຫ້ກຽດເຂົ້າຮ່ວມຂອງທ່ານພັນເອກ ເພັດນ້ອຍ ຫຼໍ່ລອນສີ ຮອງຫົວໜ້າກອງບັນຊາການ ປກສ ແຂວງຫົວພັນ, ມີທ່ານນາງ ຄຳພອນ ສົມບູນ ຄະນະປະຈຳພັກເມືອງ, ຮອງເຈົ້າເມືອງເມືອງຊຳເໜືອ, ມີບັນດາທ່ານຄະນະພັກ, ຄະນະບັນຊາ, ຫົວໜ້າພະແນກ, ຮອງພະແນກ, ຫົວໜ້າ, ຮອງຫົວໜ້າ ປກສ ກຸ່ມບ້ານ, ແຂກຖືກເຊີນຈາກຫ້ອງການອ້ອມຂ້າງເມືອງ, ຕະຫຼອດຮອດນາຍ ແລະ ພົນຕຳຫຼວດເມືອງຊຳເໜືອເຂົ້າຮ່ວມ. ພັນໂທ ຊາຕິສັກ ກິລໍຄຳ ຮອງຫົວໜ້າຫ້ອງການເມືອງ ປກສ ແຂວງຫົວພັນ ໄດ້ຂຶ້ນຜ່ານຂໍ້ຕົກລົງຂອງກະຊວງປ້ອງກັນຄວາມສະຫງົບ ສະບັບເລກທີ 2856 ລົງວັນທີ 3 ຕຸລາ 2025 ວ່າດ້ວຍການແຕ່ງຕັ້ງນາຍຕຳຫຼວດທີ່ຂຶ້ນກັບກອງບັນຊາການ ປກສ ແຂວງຫົວພັນ. ໃນນັ້ນໄດ້ແຕ່ງຕັ້ງພັນໂທ ອ່ອນແກ້ວ ແກ້ວສອນໄຊ ເປັນຮອງຫົວໜ້າກອງບັນຊາການ ປກສ ເມືອງຊຳເໜືອ, ສ່ວນຫົວໜ້າ ແລະ ຮອງທີ່ມີຢູ່ແລ້ວ ແມ່ນຮັກສາໄວ້ຄືເກົ່າ. ໃນພິທີທີ່ມີຄວາມໝາຍຄວາມສຳຄັນນີ້, ທ່ານພັນເອກ ເພັດນ້ອຍ ຫຼໍ່ລອນສີ ຮອງຫົວໜ້າກອງບັນຊາການ ປກສ ແຂວງຫົວພັນ ຍັງໄດ້ໃຫ້ກຽດໂອ້ລົມ ໂດຍທ່ານໄດ້ເນັ້ນໜັກໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງໜ້າທີ່ໃໝ່ ຕ້ອງເອົາໃຈໃສ່ເພີ່ມທະວີກຳແໜ້ນແນວທາງແຜນນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ເຂັ້ມແຂງທາງດ້ານການຈັດຕັ້ງ, ມີຄວາມສາມັກຄີເປັນເອກະພາບພາຍໃນໝູ່ຄະນະ, ພ້ອມທັງເອົາໃຈໃສ່ເຮັດໜ້າທີ່ວຽກງານວິຊາສະເພາະຂອງຕົນ ດ້ວຍຄວາມຮັບຜິດຊອບສູງ ເພື່ອເຮັດໃຫ້ບ້ານເມືອງມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍ. ເມືອງລາວຈະຍືນຍົງຄົງໝັ້ນ, ລາວຮ່ວມໃຈກັນ ຍືນນານໝັ້ນຄົງສັດທາ, ໃຕ້ຮົ່ມໂພໄຊ ໃຫ້ເຮົາຊາວລາວປະຊາ ຍຶດໝັ້ນ.